ສະບາຍດີ, ມື້ນີ້ແອັດຈະຂໍເຕືອນໄພຈາກມິດສາຊີບທີ່ສໍ້ໂກງຊັບພົນລະເມືອງ, ສໍ້ໂກງພໍ່ແມ່ປະຊາຊົນ ແລະ ຈະນຳສະເໜີສອງບັນຫາກ່ອນເນາະ. ບັນຫາທີໜຶ່ງເລີຍແມ່ນການສໍ້ໂກງແບບໃຊ້ໂທລະສັບ, ໃຊ້ໂທລະສັບໂທຫາເຫຍື່ອ ແລ້ວບອກວ່າເຈົ້າຫັ້ນຖືກລາງວັນເນາະ. ບັນຫາທີສອງເລີຍແມ່ນ ຈະມີກຸ່ມແກ້ງມິດສາຊີບເລາະຕາມໝູ່ບ້ານ, ຈະເນັ້ນໃສ່ຜູ້ເຖົ້າຜູ້ແກ່ ເພື່ອຕີສະໜິດ ແລ້ວກະຈົກສະຫຼາກຈັບລາງວັນຕ່າງໆ ແລ້ວກະສໍ້ໂກງເງິນຄຳຂອງຜູ້ເຖົ້າຜູ້ແກ່. ບັນຫາອັນທີໜຶ່ງລະແມ່ນ ມີນາງໜຶ່ງ ສະຫງວນຊື່ລາວໄວ້, ຢູ່ໆ ແລ້ວກະມີໂທລະສັບໂທເຂົ້າມາບອກວ່າ ເຈົ້າຫັ້ນຖືກລາງວັນ ໄດ້ເງິນ ຮັບເງິນ 5 ລ້ານກີບຈາກບໍລິສັດການບິນລາວ ຫຼືວ່າຈາກບໍລິສັດແອລາຍລາວ. ຜູ້ກ່ຽວກໍດີອົກດີໃຈ ເພາະວ່າຢູ່ໆ ຕົວເອງກໍຖືກລາງວັນ 5 ລ້ານກີບ. ມິດສາຊີບຈະບອກວ່າ ໃຫ້ເຈົ້າເລືອກເອົາ ມີສອງທາງ, ໜຶ່ງລະແມ່ນຮັບເງິນສົດ, ສອງລະແມ່ນຈະໃຫ້ປີ້ຍົນໄປກັບ ເພາະວ່າຢູ່ແຂວງນັ້ນເນາະ. ແຕ່ວ່າເຫຍື່ອຫັ້ນຕອບວ່າ ຂ້ອຍຈະຂໍເງິນສົດ 5 ລ້ານກີບ. ຄັນຊັ້ນ ຖ້າເຈົ້າຢາກເອົາເງິນສົດຫັ້ນ ເຈົ້າຕ້ອງລົງທະບຽນ ເສຍເງິນ 2,000 ກີບ. ເງິນ 2,000 ກີບ ເພື່ອແລກກັບເງິນ 5 ລ້ານກີບ ໃຜຊິບໍ່ເອົາພີ່ນ້ອງ? ຈາກນັ້ນເຫຍື່ອກໍຕົກລົງເອົາ ເສຍ 2,000 ກີບ, ແຕ່ວ່າກ່ອນເຈົ້າຈະເອົາຫັ້ນ ຄົນຮ້າຍລະບອກວ່າ ໃຫ້ເຈົ້າສົ່ງເບີແອັບມາ. ຈາກນັ້ນຜູ້ເສຍຫາຍກໍສົ່ງເບີແອັບມາໃຫ້ຜູ້ຮ້າຍເນາະ, ຜູ້ຮ້າຍກໍສົ່ງລິງມາໃຫ້ຜູ້ເສຍຫາຍ ແລ້ວບອກວ່າໃຫ້ເຈົ້າກົດເຂົ້າລິງເພື່ອລົງທະບຽນ. ຈາກນັ້ນຜູ້ເສຍຫາຍກໍກົດລິງເຂົ້າໄປ, ບໍ່ພໍຄາວ ໂທລະສັບຂອງຜູ້ເສຍຫາຍກໍຖືກບລັອກ ແລ້ວກໍຖືກປິດ, ບັນຊີຖືກປິດ. ຈາກນັ້ນຜູ້ເສຍຫາຍຈຶ່ງມາເປີດເບິ່ງໂທລະສັບ ກໍຖືກບລັອກໝົດທຸກຢ່າງເນາະ, ແລ້ວກໍຈຶ່ງມອດໂທລະສັບ, ປິດໂທລະສັບ ແລ້ວເປີດໃໝ່. ພາຍຫຼັງເປີດໂທລະສັບແລ້ວ ມາກວດເບິ່ງບັນຊີ ຖືວ່າເງິນຂອງຜູ້ກ່ຽວຫັ້ນຫາຍໄປ 5 ລ້ານກີບ. ຖ້າວ່າຜູ້ກ່ຽວມີເງິນໃນບັນຊີຫຼາຍກວ່ານີ້ອີກ, ຜູ້ກ່ຽວກໍຈະຕ້ອງເສຍຫຼາຍ, ຖືວ່າຖືກເຂົາເຈົ້າດູດໄປໝົດເລີຍ. ພີ່ນ້ອງ, ຄົນທີ່ເຮົາບໍ່ຮູ້ໜ້າຮູ້ຕາ, ໂທລະສັບທີ່ເຮົາບໍ່ເຄີຍໄດ້ລົມ, ແລ້ວກະເຮົາບໍ່ມີສ່ວນຮ່ວມກັບຜູ້ໃດທັງນັ້ນ, ເຮັດໃດເຮົາຈະໄດ້ເງິນ, ຈະຖືກລາງວັນ, ຢູ່ໆກໍຖືກລາງວັນ, ມັນເປັນໄປບໍ່ໄດ້ພີ່ນ້ອງ, ມັນເປັນໄປບໍ່ໄດ້. ສະນັ້ນແຫຼະ ຈະຂໍຝາກເຕືອນມາຍັງພໍ່ແມ່ພີ່ນ້ອງປະຊາຊົນ, ຈົ່ງໃຊ້ຊີວິດດ້ວຍຄວາມລະມັດລະວັງ, ຢ່າຫຼົງກົນ, ຢ່າສູ່ເຊື່ອຜູ້ທີ່ແປກໜ້າ, ຜູ້ທີ່ເຮົາບໍ່ຮູ້ຈັກຢ່າງເດັດຂາດ ພີ່ນ້ອງເອີຍ. ນີ້ແຫຼະ ຖ້າວ່າມັນເສຍຫາຍມາ ເງິນ 5 ລ້ານກີບ ຢູ່ໃສເຮົາຈະຫາໄດ້ງ່າຍໆ? ຈະໃຫ້ເຂົາໄດ້ໄວຂະໜາດນີ້? ຈະໃຫ້ເຂົາໂດຍງ່າຍໆ ແບບບໍ່ໄດ້ເສຍເຫື່ອເສຍແຮງ ແບບບໍ່ມີຜົນຕອບແທນ? ສຸດທ້າຍມາເຮົາກໍເຈັບອົກເຈັບໃຈເນາະ, ທັງເສຍໃຈແລ້ວກໍເສຍເງິນຄຳ. ອັນນີ້ຂໍຝາກເຕືອນພີ່ນ້ອງເດີ. ມີລູກບອກລູກ, ມີຫຼານບອກຫຼານ, ບອກຕໍ່ໆກັນໄວ້, ຢ່າສູ່ຫຼົງເຊື່ອໂຈນເດັດຂາດ. ບັນຫາທີສອງ, ຊຸມື້ນີ້ນະ, ບັນຫາທີສອງ ແມ່ນການເລາະຕາມໝູ່ບ້ານ, ມິດສາຊີບນີ້ ເຂົາເຈົ້າຈະເລາະຕາມໝູ່ບ້ານ ເພາະວ່າຕອນສວາຍເດັກນ້ອຍຈະເຂົ້າໂຮງຮຽນ, ຜູ້ໃຫຍ່ຜູ້ແກ່ ລູກຫຼານຈະໄປເຮັດລາເຮັດການ ຍັງເຫຼືອ ສ່ວນຫຼາຍຈະເຫຼືອແຕ່ຜູ້ເຖົ້າຜູ້ແກ່ຢູ່ບ້ານຢູ່ເຮືອນ. ມັນເປັນຈຸດອ່ອນໃຫ້ແກ່ພວກມິດສາຊີບ ຈະເອົາມາຫຼອກຕົ້ມງ່າຍທີ່ສຸດພີ່ນ້ອງ. ເຂົາເຈົ້າຈະເລາະຕາມໝູ່ບ້ານ ຖ້າວ່າເຫັນຜູ້ເຖົ້າຜູ້ແກ່ ເຂົາເຈົ້າຈະເຂົ້າໄປຕີສະໜິດ ແລ້ວກະລົມເລື່ອງຫັ້ນເລື່ອງນີ້ ແລ້ວກະຈາກນັ້ນເຂົາເຈົ້າຈະຊວນຜູ້ເຖົ້າຫັ້ນຈົກສະຫຼາກ. ຈົກບໍ່ເປັນຫຍັງ ຖ້າວ່າໄດ້ກໍຊິເອົາໃຫ້ເນາະ. ພາຍຫຼັງຜູ້ເຖົ້າເຂົາກໍຄິດວ່າມັນບໍ່ເສຍຫາຍ ກໍລອງຈົກເບິ່ງ ໄດ້. ທຳອິດເຂົາກໍໃຫ້ ທີແລກເຂົາກໍໃຫ້ເປັນປະເພດແຊມພູ ຫຼືວ່ານ້ຳຢາແຊ່ຜ້າ ນ້ຳຢາຜ້ານຸ່ມເນາະ. ເທື່ອໜຶ່ງ ເທື່ອສອງ ເທື່ອສາມໄປແລ້ວ ຈົກໄປຈິໄດ້ໂມງພີ່ນ້ອງ ໂມງໃສ່ແຂນ ໂມງໃສ່ແຂນ. ແມ່ເຖົ້າກໍດີອົກດີໃຈ ເພາະວ່າໄດ້ໂມງ ແຕ່ວ່າມິດສາຊີບຈະບອກວ່າ ຖ້າເຈົ້າເອົາໂມງນີ້ ແນວໃດເຈົ້າກໍຕ້ອງໄດ້ເສຍເງິນ. ແມ່ເຖົ້າລາວວ່າ ແນວໃດຈົກສະຫຼາກໄດ້ເງິນ ໄດ້ໂມງ ເປັນຫຍັງຈຶ່ງຕ້ອງເສຍເງິນ? ເຂົາເຈົ້າວ່າເສຍເງິນ ເສຍ 1,300,000 ກີບ. ແມ່ເຖົ້າຕ້ອງເສຍ ແນວໃດກໍຕ້ອງເສຍ ເພາະວ່າອີກ 5 ມື້ ເຈົ້າຂ້ອຍຈະມາໄຖ່ໂມງນັ້ນຄືນ ໃນມູນຄ່າ 3,000,000 ກີບ. ໃນເມື່ອແມ່ເຖົ້າຄິດໄລ່ໄປຄິດໄລ່ມາ ເຮົາເສຍ 1,300,000 ກີບ ອີກ 4-5 ມື້ເຂົາເຈົ້າຈະມາໄຖ່ຄືນ ແລະແມ່ເຖົ້າຈະໄດ້ເງິນຢູ່ໃນ 3,000,000 ກີບ. ສະນັ້ນແມ່ເຖົ້າກໍຕົກລົງ ຕົກລົງຈ່າຍ 1,300,000 ກີບໃຫ້ກັບຄົນຮ້າຍ. ຄົນຮ້າຍຈະຝາກເບີໄວ້ໃຫ້ແມ່ເຖົ້າເນາະ ເພາະວ່າອີກ 5 ມື້ໃຫ້ແມ່ເຖົ້າໂທຫາ. ພາຍຫຼັງໂຈນໜີໄປແລ້ວອີກ 5 ມື້ ແມ່ເຖົ້າກໍໂທຫາຜູ້ຮ້າຍເນາະ ແລ້ວກະໂທບໍ່ໄດ້ເລີຍພີ່ນ້ອງ ເບີຖືກບລັອກ. ເຫັນບໍ່? ໂຈນມັນມາທຸກຮູບແບບເລີຍພີ່ນ້ອງ. ແລະແມ່ເຖົ້າມາກວດເບິ່ງມູນຄ່າຂອງໂມງຫັ້ນ ທີ່ຈົກສະຫຼາກໄດ້ ປະມານຢູ່ 200,000 ຫາ 300,000 ກີບ ປະມານນັ້ນ ຫຼືວ່າຈະບໍ່ເຖິງສ່ຳນັ້ນກໍມີ ກໍເປັນໄດ້ ເພາະວ່າໂມງໂຫຼໆ ພີ່ນ້ອງ. ແຕ່ວ່າແມ່ເຖົ້າເສຍເງິນໄປແລ້ວ 1,300,000 ກີບ ສະແດງວ່າແມ່ເຖົ້າເສຍໄປແລ້ວ ຖືກໂກງໄປແລ້ວ 1,000,000 ກີບ. ເຈັບໃຈພີ່ນ້ອງ ແມ່ເຖົ້າເຈັບໃຈ. ນີ້ແຫຼະຄືການສໍ້ໂກງຊັບພົນລະເມືອງຂອງມິດສາຊີບ. ມີຫຼາຍໆບັນຫາ ແຕ່ວ່າແອດຂໍຍົກສອງບັນຫາໃຫ້ພີ່ນ້ອງໄດ້ຮັບຊົມ. ຈະຂໍຝາກຂໍເຕືອນຜູ້ປົກຄອງ ຫຼືວ່າພີ່ນ້ອງປະຊາຊົນເຮົາ ຂໍເຕືອນໃຫ້ລູກໃຫ້ຫຼານ ໃຫ້ພໍ່ໃຫ້ແມ່ ຜູ້ທີ່ເຂົາເຈົ້າບໍ່ຮູ້ຫຍັງ ຜູ້ທີ່ເຂົາເຈົ້າເຝົ້າເຮືອນເຝົ້າຊານ ຢ່າສູ່ຫຼົງເຊື່ອເດັດຂາດ ຢ່າສູ່ຫຼົງເຊື່ອຄາລົມຂອງໂຈນເດັດຂາດເນາະ. ຖ້າວ່າຈະມີຄົນແປກໜ້າມາບ້ານ ຫຼືວ່າມາເຮືອນ ກໍໃຫ້ເຂົາເຈົ້າອອກໄປ ເພາະວ່າບໍ່ມີຜູ້ຢູ່ນີ້ ຈະບໍ່ມີຜູ້ຮັກສາ ບໍ່ມີຜູ້ດູແລ ແລ້ວກໍບໍ່ມີຜູ້ຈະລົມພວກເຈົ້າ. ໃຫ້ພວກເຈົ້າອອກຈາກເຮືອນໂຕຂ້ອຍໄປເນາະ ແລ້ວກໍອັດຕູ້ ຫ້າມເດັດຂາດໄປພົວພັນກັບເຂົາເຈົ້າ ຫ້າມເດັດຂາດລົມກັບເຂົາເຈົ້າເນາະ ເພາະວ່າເຫຍື່ອນີ້ມັນມີສະເໜ່ຫຼາຍ ແລະມັນມີເລ່ຫຼ່ຽມຫຼາຍ ເພື່ອຫຼອກລວງເອົາໃຫ້ໄດ້ພີ່ນ້ອງ. ອັນນີ້ຂໍຝາກເຕືອນເນາະ ຢ່າສູ່ຫຼົງໂຈນເດັດຂາດ. ເອົາ ຂໍຝາກຄລິບນີ້ມາຍັງພໍ່ແມ່ປະຊາຊົນເຮົາ ຜູ້ໃດໄດ້ເຫັນແລ້ວກະ ຖ້າວ່າມັນມີປະໂຫຍດກະຂໍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງອ້າຍນຸກແດ່ເນາະ. ຂໍຂອບໃຈ.